ຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ, ກໍຍິນດີເຂົ້າສູ່ຊ່ອງຂອງສະໜຸກສາວລາວເຮົາຄືເກົ່າອີກແລ້ວເນາະ. ໂດຍ ມື້ນີ້ກໍມາພົບມາພໍ້ທາງຊ່ອງສະໜຸກສາວລາວ ກໍໄດ້ເດີນທາງມາທາງເອື້ອຍສັ້ນເພິ່ນຄືເກົ່າ. ທາງສະໜຸກເດີນທາງມາມື້ນີ້ກໍມາຕອນເວລາຄ່ຳໆເດີພໍ່ແມ່ພີ່ນ້ອງເນາະ, ກໍມາພ້ອມກັບສາຍຝົນຄືເກົ່າ. ຕອນນີ້ກໍຝົນຕົກພໍ່ແມ່ພີ່ນ້ອງເອີຍ. ທາງສະໜຸກເດີນທາງມາມື້ນີ້ກໍມາແວະຫາເພິ່ນທາງທົ່ງໄຮ່ທົ່ງນາ, ກໍຫຼາຍໆຄົນກໍເຍອະເຫັນທາງເອື້ອຍສັ້ນເພິ່ນດຳນາເນາະ, ແຕ່ທາງສະໜຸກກໍມາມີທັນ. ວ້າ ໄຮ່ນາສາວສັ້ນພໍ່ແມ່ພີ່ນ້ອງເອີຍ. ກໍກ່ອນອື່ນກໍເຍອະພາພໍ່ແມ່ພີ່ນ້ອງ ຫຼືວ່າພີ່ FC ເບິດທຸກທ່ານ ກໍເຂົ້າໄປໂອ້ໄປລົມໄປສອບຖາມພ້ອມໆກັນເນາະ ທີ່ມາທີ່ໄປຂອງເອື້ອຍສັ້ນເພິ່ນເປີດໃຈມາ. ກໍສັກພັກໜຶ່ງອອກມາຖ່າຍຄລິບກໍຫຼາຍຄັ້ງແລ້ວເນາະພໍ່ແມ່ພີ່ນ້ອງເນາະ, ກໍໄດ້ຄົນໂອ້ຄົນລົມແລ້ວບໍ່ ຫຼືວ່າ ກໍເພື່ອບໍ່ເປັນການຊັກຊ້າເສຍເວລາເວົ້າຫຼາຍຢາຍຫ່າງ ກໍເດີນທາງເຂົ້າໄປໂອ້ໄປລົມ. ກໍກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ທາງສະໜຸກແດ່ເດີເນາະ. ສິ່ງສຳຄັນກໍຢ່າລືມເບິ່ງໂຄສະນາໃຫ້ທາງສະໜຸກແດ່ ກໍເພື່ອມີກຳລັງຈິດກຳລັງໃຈໄດ້ເຮັດຄລິບຕໍ່ໆໄປພໍ່ແມ່ພີ່ນ້ອງ. ຫຼັງຈາກຫ່າງຫາຍກັນໄປດົນພໍ່ແມ່ພີ່ນ້ອງເອີຍເນາະ ສອງສາມມື້ ທາງສະໜຸກກໍບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງ ຫຼືວ່າລຸງປ້ານ້າອາ ແລະ FC ເນາະ. ໂດຍ ກໍມີແຕ່ວ່າໄວ້ພົບພໍ້ກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າເດີເນາະ. ອັນນັ້ນກໍຄືຖຽງນາພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍລົດໄຖເພິ່ນຕາຍ ດຳນາໄດ້ໄຮ່ດຽວເນາະ. ໂຕ ໄຮ່ດຽວມື້ນີ້ກໍພີ້ແຫຼະພໍ່ແມ່ພີ່ນ້ອງເອີຍ. ສະບາຍດີເດີເອື້ອຍສັ້ນເດີ. ສະບາຍດີ. ມື້ນີ້ກໍອອກມາທາງນາຄືເກົ່າ. ດຳນາກໍຈະໃກ້ຈະແລ້ວແລ້ວເນາະ ມາວັນນີ້. ແລ້ວແຕ່ວ່າຄ່ຳມື້ນີ້ແຫຼະ ຍັງຫຼາຍຢູ່ໃດ໋. ດຳໄດ້ຫຼາຍອີ່ຫຼີເນາະ. ຫຼາຍ ລົດມັນເພແດ່ ບໍ່ໄດ້. ລົດເພ. ຫາກະເພນີ້ບໍ່? ເພເຊົ້ານີ້ແຫຼະ ໄຖໄດ້ໄຮ່ດຽວ. ກໍເພ ແລ້ວກໍດຳໄດ້ໄຮ່ດຽວ. ແມ່ນ. ແລ້ວແປງໄດ້ແລ້ວບໍ່ຕອນນີ້ນະ? ໄດ້ແລ້ວ. ມື້ອື່ນກະວ່າມີຕາຍອີກບໍ່? ຈັກເດີ ລຸ້ນເບິ່ງວ່າຕາຍຫຼືບໍ່ຕາຍ. ນີ້ແມ່ນຂາດໝໍ້ນ້ຳບໍ່ຈັກ? ບໍ່ ລູກສູບມັນແມ່ນມັນ. ອີກຈັກສອງສາມມື້ນີ້ກໍເຍອະພຸ້ນແຫຼະເນາະ ຄັນລົດໄຖມີຕາຍເນາະ. ແມ່ນ ແລ້ວຊິສອງສາມມື້ນີ້ກໍຊິຂຶ້ນໄປທາງຂ້າງເມືອງນັ້ນ. ໄປເອົາທາງໃນກ່ອນບໍ່? ແມ່ນ ຊິດຳລົງໄປທາງຮ່ອງໄປຊີ້ ກໍຊິໂງ່ຂຶ້ນໄປແບບຊັ້ນນະ. ໂງ່ແລ້ວ ແລ້ວກໍກ່ຽວມາຈຸນີ້ເນາະ. ນີ້ກໍດຳມື້ອື່ນນີ້ແຫຼະ ປະມານສອງສາມວັນກໍແລ້ວເນາະ. ບໍ່ແລ້ວ ໄປບໍ່ຫຼາຍ ຍັງໜ້ອຍໜຶ່ງ. ກະເຈົ້າຕາດຽວນີ້ຈົນຮອດມາຖີບເນາະ. ຕາດຽວຈະບໍ່ທັນໄດ້ເບິດ. ແມ່ນບໍ່? 400-500 ຜູ້ໃດ ກໍໄດ້ຫຼາຍໄຮ່ເຕີບ ໄຮ່ກໍໄຮ່ບັກຍາວໆເນາະ. ໄດ້ຫຼາຍໄຮ່ຢູ່. ອັນ ຈົ່ງໃຫ້ສະໜຸກແດ່ເດີ. ຈົ່ງໃຫ້ຢູ່ ຍັງບໍ່ແລ້ວໄດ້ເຫັນທາງກ້າງາມຫັ້ນນະ. ເພາະວ່າຢູ່ທາງນາສະໜຸກນັ້ນກໍຄືກ້າພົງ ເມື່ອວານນີ້ກະ ໂອ້ ດຳນາກໍດຳນາພົງ ແມ່ນ ແບບອະເລດອະລາດຫັ້ນນະ. ເພິ່ນໄປຂີ້ຕົມເນາະ. ແມ່ນ ທາງນີ້ນະຝົນຕົກບໍ່ເມື່ອວານນີ້? ບໍ່ ຍັງມີເປັ່ງຖິ້ມບໍ່? ຕອນແລງເມື່ອວານນີ້ໃດ? ບໍ່ນະ ຝົນຕົກເລີຍ. ທາງນາເຈົ້າກໍມັນນ້ຳອັນນີ້ເນາະ. ຕົກຄ່ອຍໆ. ຄືເຫັນເຈົ້າດຳນາໄດ້ຫຼາຍແນວນີ້ນັ້ນ ໄດ້ຄົນມາຊ່ອຍບໍ່? ບໍ່ມີໃຜມາຊ່ອຍ. ຄົນທີ່ເວົ້າວ່າຈະມາຊ່ອຍເດ້ຊັ້ນ? ຍັງບໍ່ມີໃຜມາຊ່ອຍ. ເພິ່ນ ອັນເພິ່ນຜູ້ອັນຕິດຕໍ່ໃຫ້ເຈົ້າຫັ້ນເດ້? ເສືອ ຄົນທີ່ຕິດຕໍ່ໃຫ້ນັ້ນກໍຍັງໄມ່ມາບໍ່? ຍັງ. ເພິ່ນກໍໂທຫາຢູ່ບໍ່? ບໍ່ໄດ້ ເພິ່ນບໍ່ໄດ້ໂທເດ້ ດຽວນີ້ຫັ້ນໃດ. ເຈົ້າກໍໄມ່ຖາມຂ່າວຖາມຂ່າວລາວບໍ່? ບໍ່ໄດ້ຖາມເດ້ ບໍ່ໄດ້ໂທ. ຜູ້ບ່າວທີ່ເຂົ້າມາໃໝ່ເດ້ຊະ? ໂທມາຫຼິ້ນຢູ່. ຜູ້ບ່າວຄົນທີ່ເຂົ້າມາໃໝ່ກໍໂທຫຼິ້ນນຳຢູ່. ເພິ່ນທີ່ວ່າຈະມາດຳນາຫັ້ນໃດ? ແມ່ນ ເພິ່ນໂທມາຢູ່. ຄືເຈົ້າດຳນາແນວນີ້ ເພິ່ນບໍ່ໄດ້ຈະມາຊ່ອຍບໍ່? ຢາກມາ ແຕ່ຍັງຢູ່ໄກຫັ້ນນະ. ຍັງຢູ່ໄກ. ແມ່ນ. ແຕ່ໃຈຍັງຢູ່ໃກ້. ແມ່ນ. ຢູ່ໄກກໍຢ່າເນາະ ພໍພຽງແຕ່ວ່າສົ່ງກຳລັງໃຈມາ ຄືໄມ່ມາແຕ່ທາງດຽວເນາະ ມີແຕ່ວ່າສົ່ງກຳລັງຈິດກຳລັງໃຈຄືກັນ. ຄົນທີ່ເຂົ້າມາໃໝ່ນີ້ນະ ຈັກຄົນ? ຜູ້ດຽວ. ຜູ້ດຽວບໍ່ ຫຼືວ່າສອງ? ຄືວ່າໄດ້ຍິນຂ່າວແບບວ່າພໍ່ຄ້າແດ່ບໍ່ເຂົ້າມາຫາ? ໂອ້ໂຫ ມັນເຂົ້າມາແຕ່ເຫິງແລ້ວພຸ້ນນະ ມາກ່ອນ. ຄົນທີ່ເຂົ້າມາວັນຊືນນີ້ໂທມາຫາເຈົ້າ ທັກມາຫາເຈົ້າຫັ້ນໃດ? ແມ່ນ. ແລ້ວກໍຜູ້ໜຶ່ງເຂົ້າມາໃໝ່. ອັນນັ້ນຈະເຂົ້າມາຈີບທາງເຈົ້າບໍ່? ລູກເອົາສຽງລົງໃນໂທລະສັບເຈົ້າລູກ ບອກນ້ອງນະ. ບໍ່ຮູ້ວ່າເພິ່ນມາແບບໃດ ຍັງບໍ່ຮູ້ຈັກ. ໂດຍ ໂດຍ ຄືຕອນແລງນີ້ໄດ້ ຄືອັນໃດເພິ່ນກິນແລງ? ແກງເຫັດ. ໄດ້ແກງເຫັດ. ເຈົ້າເອງບໍ່ໄປຫາ? ລູກໄປ. ມາໄດ້ດຳນາແລ້ວພາກັນໄປຫາເຫັດ. ເພິ່ນເອົາດອນໄກ່ ໄດ້ດຳນາເພິ່ນລະຍ່າງໄປ ວ່າເບິ່ງໄປເລາະເບິ່ງເຫັດ ໄປໂລດເຫັນບັກກະຫຼາຍ. ເວົ້າວ່າຍ່າງໄປຫຼິ້ນຫັ້ນແຫຼະເນາະ ແບບວ່າຕ່າງ ເລາະເນາະ ບໍ່ໄດ້ຊື້ຫຍັງໄປເດ້. ໄປແລ້ວເຮັດແນວໃດບາດນີ້? ພົກໄດ້ເສື້ອມາໄດ້ສອງ ປາໂຕ ໄດ້ສອງພົກ ກະຕາພຸ້ນ. ໄອ້ໂລດຈ້ະ ກໍຄືໄດ້ສອງພົກມາ ແມ່ນ ກໍພໍດີໄດ້ກິນແລງເລີຍເນາະ. ຂາຍນຳ ຂາຍນຳ ປາໂຕ ກິນໃນສອງຄົນ ຂາຍນຳແລ້ວກໍຍັງໄດ້ປັນເມືອກິນອີກຢູ່ ປັນເຂົາເຈົ້າເມືອກິນນຳສອງຄົນ. ແລ້ວກໍກິນເອງອີກ ກິນເອງກໍບັກກະຫຼາຍ. ສະແດງວ່າເອາະແຕ່ເຈົ້ານີ້ອີ່ຫຼີເນາະ ເຫັດນີ້ ທາງນາສະໜຸກນີ້ໄມ່ເອາະ. ອັນນີ້ນະຄືເປັນເຫັດຕາບຈິກເນາະ. ຕາບໃຫຍ່ເດ້ ຕາບຂາວ. ຕາບໃຫຍ່ບໍ່? ຕາບໃຫຍ່ນີ້ຈະແລ້ງແລ້ວເນາະ ຄັນເຫັນຕາບໃຫຍ່ອອກແມ່ນບໍ່? ຈັກແລ້ວ ບໍ່ແລ້ງຕິ. ຄືຍັງບໍ່ທັນໄດ້ດຳນາເນາະ. ຍັງບໍ່ທັນດຳນາ ບໍ່ແລ້ງເດີ. ຫາກໍດຳແຕ່ເປັນບາງໂຊນ. ຍັງບໍ່ທັນໄດ້ດຳກໍມີ. ກະວ່າເດືອນໜ້ານີ້ພໍດີແລ້ວເລີຍແມ່ນບໍ່ເຈົ້າ? ເພິ່ນດຳກ່ອນທິດໜຶ່ງທິດປາຍດອກ ອັນນີ້ກໍແລ້ວແຫຼະ. ບໍ່ໄດ້ເຫິງນະ ເຂົາບໍ່ໄດ້ຢູ່ພ້ອມກັນ ແມ່ກໍຢູ່ພ້ອມກັນ. ແນມເບິ່ງຄືວ່າໄຮ່ໃຫຍ່ ເພິ່ນແນມເບິ່ງເພິ່ນວ່າຄືວ່າໄຮ່ນ້ອຍເນາະ. ບັດໄຖຂາດແລ້ວກໍເຕີງຢູ່ເດ້. ຈັກມັນເປັນແນວໃດເນາະ. ແນມເບິ່ງໄຮ່ໃຫຍ່ຄືນ້ອຍ ໄຮ່ນ້ອຍຄືໄຮ່ໃຫຍ່ຫັ້ນນະ. ມື້ນີ້ນັ້ນຕອນແລງນີ້ຄືບໍ່ໄດ້ລົກກ້າມັນບໍ່? ບໍ່ໄດ້ກ້າ ຍັງເຫຼືອແຕ່ເປັນຮ້ອຍປາຍພຸ້ນ. ລົດເພມັນຫົວຫຍຶງເບິດເລີຍ ຄ່າລົກແຕ່ມື້ນະ. ຄັນລົກກອງໄວ້ກໍຢ້ານດຳມີມ່ວນເນາະ. ແມ່ນ ດຳມ່ວນ ຕອນນີ້ກໍຍັງໄດ້ບໍ່ມ່ວນ ແລ້ວໄດ້ສອງຄືນ ຮາກມັນປົ່ງ ມັນປຶງ ກ້າເພິ່ນລົກມ່ວນແດ່ຊິໂປດຕິເນາະ. ແມ່ນ ມັນປຶງອອກເລີຍ ມັນປຶງ. ປຶງ ຄືມື້ນີ້ນອນໄຮ່ນອນນາບໍ່ມື້ນີ້ນະ? ບໍ່ໄດ້ນອນ. ໄມ່ໄດ້ນອນ. ເມືອນອນເຮືອນ. ເມືອນອນເຮືອນ. ຢ້ານວ່ານອນຢູ່ນີ້ນະ ເອົາລູກສາວເພິ່ນນະ ແບບວ່າຢ້ານວ່າຕື່ນມາແລ້ວກໍໂຄໂລຍລົງໂລດ. ບໍ່ໄດ້ນອນ ເມືອນອນພຸ້ນກໍມັນໃກ້ ເນາະ. ປາໂຕ ໜຸ່ມໆສາມຄົນເນາະ ຕອນແຕ່ກີ້ເຈົ້າລົກກ້າມື້ຕະບິດເນາະ ຊິງກັນຈະມາດຳນາ. ແມ່ນ. ພໍແຕ່ເຈົ້າຈະດຳນາຈົນຈະແລ້ວແລ້ວ ຍັງບໍ່ເຫັນຜູ້ໃດມາຊ່ອຍ. ຍັງບໍ່ເຫັນໃຜມາ ຂໍຕົວະເລີຍເນາະ. ຜູ້ໃດຈະມາກໍມາເດີເນາະ ຈັກໜ້ອຍມີທັນໄດ້. ເສຍໃຈໄດ້ດຳນາແລ້ວກ່ອນນີ້ ເນາະ. ພໍດີສາວສັ້ນຈົ່ງໄວ້ເຮີດຳໄດ້. ກະທາງເຈົ້ານີ້ຍັງບໍ່ທັນໄດ້ຄຸຍກັນເລີຍບໍ່ກັບຕູພາຍນີ້? ຍັງບໍ່ໄດ້ຄຸຍເລີຍ. ໄດ້ຍິນແຕ່ຊື່ບໍ່? ໄດ້ຍິນແຕ່ຊື່ ໄດ້ຍິນແຕ່ຊື່ ໄດ້ຍິນແຕ່ຊື່ແຕ່ສຽງເນາະ. ໄດ້ຍິນແຕ່ຊື່ສຽງ ກໍຍັງບໍ່ເຫັນໜ້າຕາ. ເອົ້າ ດຳໄປຈົນຈະແລ້ວພຸ້ນ ບໍ່ຈັກລຸ້ນໄປ. ຍັງບໍ່ຮູ້ ຈັກຊິລຸ້ນຕໍ່ມື້ໃດແຫຼະ ຍັງບໍ່ຮູ້. ທາງເຈົ້າກໍບໍ່ໄດ້ໂທຫາບໍ່ ອັນໂຕໝໍຊື່ນະ ໝໍຊື່ໂຕຕິດຕໍ່ເຈົ້ານະ? ເພິ່ນກໍບໍ່ໄດ້ໂທ ກໍບໍ່ໄດ້ໂທຫາເພິ່ນນີ້. ບໍ່ໄດ້ເຕີມເງິນ ມີເງິນໂທກໍຢ່ານະ. ໂທເພິ່ນ ຈິໜ້ອຍເພິ່ນຊິເວົ້າວ່າເຈົ້າມັກເພິ່ນເນາະ. ແມ່ນ ກໍບໍ່ໄດ້ໂທຫາ ຈິໜ້ອຍເພິ່ນວ່າໄປອັນ ໄປເຍາະເພິ່ນເນາະ. ແມ່ນ ຈິໜ້ອຍເພິ່ນວ່າເພິ່ນໄດ້ຜູ້ແຊຜູ້ສາວແລ້ວ ຈິໜ້ອຍເພິ່ນຊິຫາວ່າເຈົ້າອັນປັ້ນລາວ. ແມ່ນ ຢ້ານເພິ່ນເວົ້າ. ມີແຕ່ວ່າຄັນໂທຫຼິ້ນກໍໂທຫຼິ້ນນຳຕູ້ພາຍແຫຼະ. ບໍ່ຈັກເບີຕູ້ພາຍເດ້. ທາງສະໜຸກຢ່າເອົາມາເຮີເດີມື້ໜ້າ. ໂດຍ. ນີ້ແຕ່ເຈົ້າໂທລົມກັບເພິ່ນເນາະ. ມີແມ່ນເພິ່ນໄປເຮັດວຽກແລ້ວບໍ່ຈັກຕອນນີ້ເນາະ. ບໍ່ ຢ້ານວ່າ ຢູ່ບໍ່ຊະ ຢ້ານວ່າໄປເຮັດວຽກຢູ່ປາກເຊ ຄືວ່າຕອນນັ້ນນະ. ແຕ່ເພິ່ນກໍຂະຫຍັນເນາະ. ເຂົາບໍ່ໄດ້ຢູ່ເນາະ ຄົນດຸ ຄົນດຸ ແຕ່ນັ້ນຍັງບໍ່ໄດ້ຜູ້ໃດເອົາເນາະ. ສົງໄສຄູ່ສະໜິງສະແໜດທາງເອື້ອຍສັ້ນບໍ່ຈັກເນາະ. ບໍ່ຮູ້ ທາງໄມ້ເຮີ ທາງໝໍຊື່ຈະເບິ່ງເນາະ ເບິ່ງລາຍມືຫັ້ນນະ. ບໍ່ ແມ່ນ ບໍ່ໄດ້ໄປຫາໝໍ. ໝໍກໍບໍ່ໄດ້ຍາກໄປໄກດອກ ໝໍກໍ ແມ່ນ ຢູ່ໃກ້ໆຫັ້ນແຫຼະໝໍ. ແມ່ນ ໝໍກໍສ່ຽວເພິ່ນເອງ. ໝໍກໍສ່ຽວເອງ ແມ່ນ ເບິ່ງລາຍມືມັນປ້ອງເຂົ້າຕົວເອງ. ປ້ອງເຂົ້າຕົວເອງ. ແມ່ນ ບໍ່ຄິວອີກແລ້ວ. ເວົ້າໄປເວົ້າມາເພິ່ນປ້ອງເຂົ້າຕົວເອງຕິ. ບໍ່ຄິວອີກບາດນີ້ ແຮງຄັກ ແຮງໜັກໄປອີກ. ໂອ້ຍ ເພາະມັນມີສອງເບື້ອງເດ້. ແມ່ນ ມັນມີສອງເບື້ອງ ກໍຄິວຄືເກົ່າທາງນີ້ເດ້. ຄິ ໃຈມັກຫັ້ນນະ ເບິ່ງແນວເລີກະແມ່ນ. ແມ່ນ. ຄັນໃຈມີມັກກະເບິ່ງແນວເລີກະມີແມ່ນຫັ້ນນະ. ກໍບໍ່ໄດ້ກິນແກງໜໍ່ໄມ້ກໍເປັນເດືອນແລ້ວເດ້ນີ້. ຊ່ວງນີ້ເຈົ້າກະຂາດຳນາເນາະ. ຂາດຳນາ ຍັງໄປໃສບໍ່ໄດ້ຕອນນີ້. ຖ້າຄົນອື່ນເຂົ້າມາຫາເຈົ້ານີ້ ເຈົ້າກໍຍັງພ້ອມຈະລົມຢູ່ບໍ່? ພ້ອມແຈກຄືເກົ່າບໍ່ ຊ່ອງທາງຕິດຕໍ່? ພ້ອມ. ພ້ອມ. ຖ້າວ່າໄດ້ຄົນຈະມາດຳໄຮ່ດຳນາຊ່ອຍເຈົ້າ ຫຼືວ່າມື້ອື່ນນີ້ກໍພ້ອມແມ່ນບໍ່? ພ້ອມ. ແຕ່ກໍເຮົາກໍໂອ້ລົມກັນກ່ອນເນາະ. ແມ່ນ. ກໍຍັງບໍ່ທັນໄດ້ຕົກລົງເນາະ ທີ່ວ່າ ແມ່ນ ຖ້າວ່າຄົນເກົ່າຫຼືຄົນໃໝ່ເຫັນກໍ ເຮົາກໍນັ້ນເນາະ ເພາະວ່າເພິ່ນ ທາງເຈົ້າກໍເຄີຍອອກເປີດໃຈແລ້ວຄັ້ງແລກ ແລ້ວກໍເຄີຍອອກຖ່າຍຄລິບເນາະ. ໂດຍ ໂດຍ ຫຼືວ່າຈະມາສອງ ຫຼືມາສາມກໍແລ້ວແຕ່ເນາະ. ແມ່ນ. ຄັນວ່າມາມື້ນີ້ອາດຈະບໍ່ໄດ້ຖ່າຍ ລົດເພ ລົດເພິ່ນເພ ມື້ອື່ນນີ້ອາດຈະບຸກ ເພາະວ່າກ້າກໍໂຫຜຶງແລ້ວ. ກ້າກໍໂຫຜຶງ ຫາຜຶງອອກມັດບາກໃຫຍ່. ຖ້າ FC ມາດຳນາຊ່ອຍເຈົ້ານີ້ ເຈົ້າຈະຂ້າໄປເລີຍເພິ່ນກິນນະ? ຂ້າເປັດໄປແລ້ວ ໃຫ້ກິນກັນໃນມື້ມາ. ຂ້າເປັດ. ຄະແນນມີຄົນມາບໍ່? ມີຄົນມານະ. ມີບໍ່? ມີ. ມາເດີມື້ອື່ນ. ແຕ່ວ່າອັນນີ້ກໍຍັງມີຮູ້ເນາະ ເຫັນແຕ່ໂທເຂົ້າມານຳໆໆ ວ່າຢ່າມາດຳນາຊ່ອຍເຈົ້າ ຢ້ານມີທັນ ຢ້ານແຕ່ມີທັນເຈົ້າຊັ້ນ. ໂອ້ ມາ ທັນຢູ່ເນາະ ເພາະວ່າລົດໄຖກໍເປັນຈ່າຍທົ່ງເວລາໄວ້ເນາະ. ໃຊ່ກໍຕາຍ. ລົດໄຖທົ່ງເວລາໄວ້. ມາໂລດໄຮ່ໃຫຍ່ເຕີມຢູ່. ອໍ ອັນນີ້ນະ ເສີໄຮ່ໃຫຍ່ນີ້ນະ ເໝາະກັບຕູ້ພາຍ. ສອງໄຮ່ນີ້ທາງເອື້ອຍສັ້ນເພິ່ນໄວ້ໃຫ້ອັນຕູ້ພາຍ ແນວວ່າໄດ້ຍິນຂ່າວແວ່ວໆວ່າຈະມາດຳນາຊ່ອຍເອື້ອຍສັ້ນ ແຕ່ວ່າຕູ້ພາຍກໍຍັງບໍ່ທັນເວົ້າຫັ້ນນະ ແຕ່ໄດ້ຍິນຫຼາຍໆຄົນແນະນຳມາໃຫ້ຖ່າຍເອື້ອຍສັ້ນນີ້. ໂອ້ ປາໂທ້ ຈັກມື້ເດ້ຢູ່ແລ້ວເນາະ. ມີສາມມື້ ສອງໄຮ່ ພໍ່ແມ່ພີ່ນ້ອງເອີຍ ຜູ້ ບັນຍາກາດຕອນເວລາຄ່ຳໆ ທົ່ງໄຮ່ທົ່ງນາເອື້ອຍສັ້ນ. ໂຕນັ້ນນະຢ້ານລອຍຢູ່ຜູ້ ບ່ອນຂວາຍຜູ້ ພໍ່ແມ່ພີ່ນ້ອງເອີຍ. ໄຮ່ບັກໃຫຍ່ເລີຍ ໄຮ່ໃຫຍ່ກວ່ານີ້ອີກ. ບ່ອນຂວາຍຜູ້ ຢ້ານລອຍຢູ່ອັນນີ້ນະ. ນ້ຳຫຼາຍ. ເນາະ ສອງຄົນນີ້ແລ້ວບໍ່? ທາງເຈົ້າດຳນີ້ສອງຄົນນີ້ແລ້ວບໍ່? ແລ້ວ. ກັບອັນຜູ້ບ່າວຫັ້ນໃດ໋. ແມ່ນ ແລ້ວຫັ້ນແຫຼະ ສອງຄົນຢູ່ແຮງເນາະ. ແລ້ວເອົາລົງໄປທາງເລີເດ້ເນາະ ໄປປັກທາງກາງບໍ່ກ່ອນ. ປັກທາງກາງ. ອ້າວ ມັນໄຮ່ໃຫຍ່ເດ້ຊະ. ແຕ່ກໍດຳຫຼາຍຄົນກໍມັນຊິແຂງບໍ່ ຫຼືມັນອ່ອນຫັ້ນນະ. ເຈົ້າກໍລອງດຳສອງຄົນລອງເບິ່ງ ຈັ່ງຈະໄດ້ຮູ້ວ່າແຂງຫຼືອ່ອນ. ເອົາຍັງ ເອົາຍັງຢູ່ແຫຼະ. ໄຮ່ໃຫຍ່ເດ້. ໄດ້ຄົນແລ້ວແດ່ບໍ່ຢູ່ແຖວນີ້ນະ? ຍັງ ເຮົາມີຄົນແລ້ວດອກ. ໃຜກໍປວດຢາກດຳ ກ້າຍັງນ້ອຍ ແລ່ນອອກມາຫຼົກ ແລ້ວກໍກ້າຍັງນ້ອຍ ແລ້ວກໍຢາແຕ່ລະຄົນກໍສະອອນກ້າຂ້ອຍບໍ່ໄດ້ ມັນງາມ ມັນຍາວ ຍາວເລີຍເດ້ນີ້ເນາະ. ໂອ້ຍ ງາມ ທາງສະໜຸກຈະໄດ້ມາມາຍເອົາແລ້ວ ເຫັນແຫຼະ. ງາມເບິດຄູ່ຕາເດ້. ເອົາ ເອີ ສະໜຸກນະ ເບິດໄດ້ ງາມສະເໝີເລີຍ. ກໍງາມ ກໍງາມຄືເຈົ້າຄັກແນ່ເນາະ ຄືເຈົ້າຜູ້ຫວ່ານ ປີໜ້າຈະໄດ້ຫາເຈົ້ານີ້ແຫຼະໄປຫວ່ານເດີ ເພາະວ່າປີນີ້ດຳກ້າ ປີນີ້ດຳກ້າມີໂມນ ດຳກ້າສັ້ນມາຍອດມາແຍັດໄປກ່ອນ ແຖມໜ້າກໍຍັງຊັກລຸງເອົາອີກ ຊັກລຸງ ຝົນຕົກມີໂທພາເມື່ອວານ. ອັນນີ້ກໍຕົກ ຕົກຢູ່ ມັນຫາບໍ່ແຮງ. ຕອນແລງວານນີ້ນະ ຕອນບ່າຍໂມງ 2 ໂມງນະ. ກໍແຮງເຕີບຢູ່ ນ້ຳມັນຍັງຢູ່ ມັນເລີຍມີຫຼາຍນະ. ຕາສະອອນທາງໜ້າເຈົ້າລີເນາະ. ປາໂຕ ຄືສົມມຸດໄຮ່ໜຶ່ງນີ້ນະ ຄັນວ່າໜ້າສະໜຸກມີໄດ້ນ້ຳໂຕນີ້ນະ ໂຕທາງຫຼັງເຈົ້ານີ້ນະ ເປັ່ງລົງນີ້ໄດ້ສອງໄຮ່ສ່ຳນີ້ນະ. ເພາະວ່າໄດ້ພື້ນດິນແລ້ວ ຫຼືວ່າໄດ້ໜ້າດິນແລ້ວເນາະ. ແມ່ນແຫຼະ ອັນນີ້ກໍຝົນຕົກບໍ່ແຮງ ມັນກໍຫຼາຍແລ້ວແຫຼະ. ສົມມຸດວ່າທາງນີ້ ທາງຕະກ້າເຈົ້ານີ້ ແຖວກົກເສີນີ້ ໄມ່ໄດ້ນ້ຳນີ້ ເຈົ້າໄລ່ໄຮ່ໃຫຍ່ລົງໄປນີ້ກໍຍັງເກືອບຈະແລ້ວເລີຍນະ. ແມ່ນ. ເພາະວ່າໂຕນີ້ນະ ເຮົາລົງໄປນີ້ກໍເກືອບພຽງຫົວເຂົ່າແລ້ວ. ແມ່ນ ມັນເລິກເຕີບໄດ້ ເນາະ. ມັນຫຼາຍ ນ້ຳນາໄຮ່ໃຫຍ່ມັນເລິກເຕີບເພິ່ນ ຫຼາຍແຮງເດ້. ໄລ່ລົງໄປ ໄລ່ລົງໄປນີ້ ຄັນສົມມຸດຕະກ້າເຈົ້າໄມ່ໄດ້ນ້ຳນີ້ອີກ ກໍເກືອບຈະແລ້ວຄືເກົ່າ. ຕະກ້າກໍມີເບິດ ໄຮ່ນາກໍມີເບິດ ໄລ່ກໍໃສ່ເບິດ ເນາະ. ມີນ້ຳເບິດຫັ້ນນະ. ແລ້ວກໍໄມ່ມີອີກໄຮ່ໂຕບົກເບັກເນາະ. ທາງນັ້ນກໍພໍດີດຳ ພໍດີດຳ. ຫາກແຖວບ້ານຂອງສະໜຸກນັ້ນນະ ກ້າຍາວ ແລ້ວກໍຜູ້ກ້າສັ້ນກໍມີ ແຕ່ວ່າດຳໄມ່ໄດ້. ມັນມີນ້ຳບໍ່? ໄມ່ໄດ້ນ້ຳ ໄດ້ຢູ່ ແບບວ່າປູກແຖວແຄມທາງ ແຖວຂອງທາງໃຫຍ່ຫັ້ນນະ. ແມ່ນ. ກັບແຖວທາງເຂົ້າໄປບ້ານໂຄກນະໄດ້ນ້ຳນະ ແຕ່ແບບເຂົ້າໄປຮອດແບບວ່າໜ້າຕີນບ້ານແຫຼະ ຢ່າເອີ້ນວ່າໄດ້ນ້ຳ ມັນໄດ້ ເພາະວ່ານ້ຳໄຫຼລົງເດ້. ອັນນີ້ກໍນ້ຳບ້ານຄືກັນໄຫຼມານີ້ແຫຼະ ເນາະ. ເພາະວ່າຫ້ອງຈະລອກຈະແລັກເນາະ. ອັນນີ້ພໍແຫ້ງແລ້ວ ທາງສະໜຸກຢູ່ແລ້ວ ດຳນາກໍດຳສອງຄົນບາດນີ້ ດຳສອງຄົນ ດຳສອງຄົນ ລົງດຳນາມື້ວານນີ້ນະ 11 ໂມງ ເປັນແນວອື່ນ ແດດກໍແດດມື້ວານນີ້ນະ ມັນມາເຫັນທາງນາເຈົ້າເພິ່ນແຮ່ງເຮົາກັນອີກ. ຫາຂ້ອຍເວົ້າ ຫາຄົນໄຮ່ທາງຊ້ຳທາງຫຼັງເຈົ້ານີ້ແຫຼະໄຮ່ນະ. ດຳສອງຄົນ ມາແລ້ວຕອນແລງໆມາເພິ່ນແດດ ພໍດີຝົນຕົກ ແມ່ນ ກໍຈັ່ງໄດ້ແລ້ວໄຮ່ໃຫຍ່ນັ້ນ ຝົນຕົກຢູ່ ແລ້ວດຳສອງຄົນ ເອົາຫຍັງ ເອົາຫຍັງ ເອົາຫຍັງຢູ່ ບໍ່ຈັກປິ່ນຫົວ ບໍ່ຈັກປິ່ນຫາງ ກຳ ມັນນັ້ນຄົນໜ້ອຍ ມັນກໍເລີຍຊັ້ນແຫຼະ. ແມ່ນໆ ຕະກ້າກັບຄົນຢູ່ ເພິ່ນວ່າຢູ່ບໍ່ໄກໆກັນໜຶ່ງໃດ ອັນຕະກ້ານະກໍໄດ້ ສົມມຸດວ່າເຮົາດຳໃສ່ໄຮ່ທາງຫຼັງເຈົ້ານີ້ ໄປເອົາກ້ານະພຸ້ນ ຢູ່ເຮືອນຫຼັງນະ ຍ່າງມາກຳດຽວ ເອົາເທື່ອລະກຳມາ ເອົາ ສົມມຸດວ່າ ແບບວ່າມັນບໍ່ໄດ້ນ້ຳແລ້ວ ເຮົາມີເຮືອນມັນເລີກ້ານະ ຢ້ານມັນເປັນໂຮຜຶ້ງ ແລ້ວເຮົາກໍຕ້ອງແບບວ່າເອົາມາກະວ່າ ຄືວ່າຊ່ຳນີ້ມັນພໍແລ້ວ ເພາະວ່າເປັນກ້າຫົວໂກນ ກໍເລີຍແບບວ່າແລ່ນເຕີແລ່ນເນີຢູ່. ແມ່ນໆ ມື້ນີ້ບໍ່ໄດ້ດຳ ບໍ່ໄດ້ດຳ ກ້າຂ້ອຍ ໂອ້ຍ ມື້ອື່ນພຸ້ນແຫຼະ ເພິ່ນເວົ້າວ່າ ເພິ່ນເວົ້າເພິ່ນຈະ ໄຮ່ໜຶ່ງນະ ເພິ່ນຈະເປັງນ້ຳໃດເຊີ ໄຮ່ທີສອງຢ້ານໄປເອົານ້ຳໜອງ ເພາະວ່າໃກ້ກັນຫັ້ນນະ. ນ້ຳໜອງໃສ່ກໍໄດ້ ຄັນວ່າເຮົາຫຼໍ່ ເພິ່ນຈັກຊິຫຼໍ່ໄປໄດ້ເລີກ້າເຮົາແຫຼະ ກ້າມັນຍາວເນາະ ກັບອີກຢ່າງ ເຂົາເຈົ້າຜູ້ເຮີກ້ານາຂ້າງໆນະ ຢ້ານເຂົາຈະດຳຕາ ແລ້ວເຂົາຈະໄປນາທົ່ງໜຶ່ງອີກຫັ້ນນະ. ແມ່ນເນາະ ແມ່ນ ກ້ານຳເຂົາ ເຮົາຕ້ອງໄດ້ແລ່ນຫັ້ນນະ ກໍຄັນທາງເຮົາມີນ້ຳກໍໜອງໃກ້ຢູ່ ກໍເອົານ້ຳໜອງກໍໄດ້ ແຕ່ບໍ່ດູດເບິດດອກບາດນີ້ ປ່ອຍປາຫຼາຍແລ້ວ ປ່ອຍໃຫ້ເລີຍ ໜອງນັ້ນແຫຼະ ໃຫ້ເລີຍໜອງນະ ຫັ້ນເດ້ ຝາກໜອງ. ເອີ ປ່ອຍແລ້ວບໍ່? ປ່ອຍແລ້ວ ໝົດຈັກພັນ? ໝົດ 300,000 ປາຍ. ປາທາງສະໜຸກນີ້ ຍາມແລງນີ້ໄມ່ໄດ້ໄປແລ້ວນະ ຕ້ອງໄດ້ມາກິນປານາຊາວສັ້ນ ຕ້ອງໄດ້ຊວນຕູ້ກ້ອນມາພ້ອມບາດນີ້ ແມ່ນ ທາງອັນນັ້ນເນາະ ໄປກິນ ນາຕູ້ກ້ອນເນາະ ໄປກິນປານາຕູ້ກ້ອນ ຕົກແລງຈະມາກິນຢູ່ພີ້ ປ້າເພິ່ນເອົາເມຍ ເມຍເພິ່ນຊິບໍ່ຮ້າຍບໍ່ມາ. ອ້າວ ເຮົາກໍເນາະ ເປັນ FC ເພິ່ນເດ້ ໄປກໍໄປຫຼາຍຄົນ ມີແມ່ນເຮົາໄປຄົນໜຶ່ງສອງຄົນຫັ້ນນະ. ແມ່ນແຫຼະ ເຮົາກໍໄປໃນແບບວ່າ ໃນນາມແບບວ່າເຮົາລຶ້ງເຄີຍກັນກັບລາວ ບໍ່ໄດ້ໃນຖານະຜູ້ບ່າວຜູ້ສາວເນາະ. ແມ່ນໆໆ ບໍ່ໄດ້ແມ່ນຖານະຜູ້ສາວຜູ້ບ່າວ ລຶ້ງເຄີຍກັນ ເວົ້າກັນ ເວົ້າແລ້ວກໍລຶ້ງເຄີຍກັນຫັ້ນນະ. ແມ່ນ ເຮົານັບຖືເພິ່ນ ແມ່ນ ເພິ່ນມີມາກໍໄປເອົາເພິ່ນ ແມ່ນ ລາກສູ່ລົດໄຖມາ ເອົ້າ ຕ້ອງຊວນເພິ່ນມາກິນໃນນາເຮົາເນາະ. ແມ່ນແຫຼະ ຈະປ່ອຍກໍຫຼາຍຖົງຢູ່ ປ່ອຍຫຼາຍ 13 ຖົງ 300,000 ປາຍ 13 ຖົງ ຖົງໜຶ່ງເທົ່າໃດ? ຊື້ຕອນວິດນັ້ນຖົງໜຶ່ງແສນປາຍ ຖົງໜຶ່ງ ປ້າ ເອົາຖົງລະແສນພຸ້ນ ແສນປາຍ ແສນຊາວ ຖົງ 10 ພັນກໍບັກຫຼາຍໂຕໜຶ່ງ ຖົງ 15,000 ນະ 11 ຖົງ 11 ຖົງ ເອົາຖົງ ເອົາ 15 ເດ້ 11 ຖົງ ເອົາປາຫົວໃຫຍ່ແດ່ບໍ່ ຫຼືວ່າປານິນແດ່? ປາແບບປາໃນ ແລ້ວກໍປາປາກ ປາກິນຫຍ້າ ປາໃນຄຳເນາະ. ເພາະວ່າທາງເອື້ອຍສັ້ນເພິ່ນກໍໄດ້ FC ຫຼາຍເລີຍ ຕ້ອງຫວ່ານໄວ້ ຕ້ອງປ່ອຍໄວ້ເນາະ. ທາງ FC ໜຸ່ມໂຄລາດແດ່ FC ທາງລາວກໍສາມຄົນເນາະ. ແມ່ນ ຢູ່ໂຄລາດນີ້ກໍຍັງມີຮູ້ຊື່ເຟສເທົ່າປານນີ້ເນາະ ຍັງບໍ່ຮູ້ ຈັກເພິ່ນເຍອະມາ ຈັກເພິ່ນມີເຍອະມາເນາະ. ມີແຕ່ວ່າເຍອະປັ່ນແຕ່ຊາວສັ້ນຢ່າງດຽວ. ແມ່ນ ໄດ້ແຕ່ຢູ່ໂຄລາດຢ່າງດຽວນີ້ບໍ່? ທາງອື່ນໄມ່ມີບໍ່? ກໍລາວກໍຕອນຊາວນົກອັນເອົາເບີໃຫ້ເນາະ. ເອົາເບີເຮີກະ ຄືນັ້ນເດ້ ຄືກ່ອນເອົາເບີໃຫ້ ລືມ ສອງຄົນເດ້. ເອີ ແມ່ນແຫຼະ ຄືກ່ອນແຈກເບີສອງຄົນ ແຕ່ຜູ້ໜຶ່ງຍັງບໍ່ໄດ້ໂທມາ. ສະໜຸກເປັນຜູ້ມາຖ່າຍຄລິບເຈົ້າ. ແມ່ນ ຄົນທີ່ແຈກເບີນະຄືເພິ່ນ. ແມ່ນ ໂອເຄ ແບບວ່າ ທາງສະໜຸກນີ້ມາສື່ສານທັງເລື່ອງຄວາມຮັກພ້ອມເນາະ. ແມ່ນ ແຕ່ວ່າທາງສະໜຸກກໍຕິດຕໍ່ຍັງມີທັນໄດ້ ແຕ່ເພິ່ນກໍໄດ້ກ່ອນ ຄືວ່າແຫຼະເນາະ ກັບຄົນ ແມ່ນ ຕ້ອງໄດ້ຕິດຕໍ່ຊ່ອຍກັນ ເພິ່ນມີໄດ້ກໍຕ້ອງໝູ່ໄດ້. ແມ່ນ ກ່ອນອື່ນກໍເພິ່ນຕິດຕໍ່ເຮືອຕູ້ພາຍ. ແມ່ນ ຕິດຕໍ່ເຮືອຕູ້ພາຍ. ທາງເຈົ້າກໍຍັງບໍ່ທັນໄດ້ລົມເພິ່ນເນາະ. ຍັງບໍ່ທັນໄດ້ລົມເພິ່ນ ບໍ່ໄດ້ໂທມາ ບໍ່ຈັກເບີເພິ່ນນະ. ມີຈັກເບີເພິ່ນ. ແມ່ນ. ເບິດແນວຊິວ່າເນາະ ທາງສະໜຸກເປັນຜູ້ຖ່າຍຄລິບຖ່າຍທຳ ຫຼືວ່າຕິດຕໍ່ເນາະ ເປີດໃຈ. ແມ່ນ. ກໍຂອບອົກຂອບໃຈທາງເພິ່ນຢູ່ ທາງເອື້ອຍສັ້ນເພິ່ນກໍໄດ້ຜູ້ບ່າວຍ້ອນທາງເພິ່ນ ສອງສາມຄົນໂທຖາມເອົານຳພີເລີເນາະ. ທາງເອື້ອຍສັ້ນເພິ່ນກໍຄິດແຕ່ວ່າເອົານຳສາວນົກ ຄິດວ່າເອົານຳສາວນົກ ບໍ່ໄດ້ ບໍ່ແມ່ນ ສາມຄົນເພິ່ນແຈກເບີເບິດຫັ້ນນະ. ເພາະວ່າຮູ້ຈັກກັບເພິ່ນເດ້ ເພິ່ນແຈກເບີໃຫ້. ໂດຍ ໂດຍ ບັດນີ້ກໍຄ່ຳແລ້ວ ຈະໄດ້ກັບບ້ານແລ້ວນະ. ມີແຕ່ວ່າມື້ອື່ນ ຫຼືວ່າຕອນແລງໆ ໄດ້ເວລາ ຫຼືວ່າໄດ້ໂອກາດ ທາງສາວນົກຈະມາແວະຫາເດີ. ມາແວະດຳນາຊ່ອຍບໍ່ມື້ອື່ນ? ແມ່ນ ມາເອົາກ້າ ທາງສາວນົກຈະໄປດຳນາ. ໂດຍ ສະບາຍດີເດີ ເອື້ອຍສັ້ນເດີ. ສະບາຍ.